ສະບາຍດີພີ່ນ້ອງ, ຄລິບນີ້ກໍຂ້ອຍຊິມາພາພີ່ນ້ອງມາເຮັດນ້ຳໝັກຈຸລິນຊີສັງເຄາະແສງ. ກ່ອນອື່ນພີ່ນ້ອງ ເຮົາກໍນຳເອົານ້ຳມາຈາກໜອງສະເນາະ ທີ່ເຮົາຕຽມໄວ້ ເອົາມາຕາກແດດໄວ້ອີກ 1 ວັນ. ຫຼັງຈາກນັ້ນກໍຕຽມໄຂ່ ກະປິ ນ້ຳປາ ແລ້ວກໍຜົງຊູລົດ ກໍຄືແປ້ງນົວເນາະພີ່ນ້ອງ ມາປຸງ ມາປຸງແຕ່ງເຂົ້າກັນວ່າຊັ້ນຊະ. ນ້ຳກໍເຮົາຕາກໄວ້ 1 ວັນ. ຫຼັງຈາກເຮົາຕຽມ ເຮົາຕາກໄວ້ລຽບຮ້ອຍແລ້ວ ບັດນີ້ກໍຊິໄດ້ມາປະສົມຄົນເຂົ້າໃຫ້ເຂົ້າກັນເນາະ ໃຫ້ພີ່ນ້ອງໄດ້ມາເບິ່ງມາຊົມສູດຂອງວັນນາລີ ໄດ້ປັບໄດ້ປຸງເນາະພີ່ນ້ອງ ໄດ້ເຮັດ ເພື່ອມາບຳລຸງຕົ້ນຜັກຂອງວັນນາລີ, ຕົ້ນພືດຕົ້ນຜັກ ບໍ່ວ່າຜັກກິນໃບ ແລ້ວກະຜັກເປັນດອກເນາະພີ່ນ້ອງ ກະສາມາດບຳລຸງໄດ້ ເຮັດໃຫ້ດອກດົກ ໝາກດົກ ຕົ້ນໃບແຂງແຮງ ຄືເປັນຜັກກະໃຫ້ໃບມັນໜາ ຕົ້ນໃຫຍ່